ອົງການປົກຄອງເມືອງຊະນະສົມບູນໄດ້ມອບເງິນຈຳນວນ 15 ລ້ານກີບ ໃຫ້ແກ່ຄອບຄົວທີ່ຖືກໄຟໄໝ້ຢູ່ທີ່ບ້ານສະພາຍ. ອົງການປົກຄອງເມືອງຊະນະສົມບູນໄດ້ມອບເງິນສົດຈຳນວນ 15 ລ້ານກີບ ໃຫ້ແກ່ສາມຄອບຄົວປະຊາຊົນທີ່ໄດ້ຮັບຜົນກະທົບຈາກໄຟໄໝ້ເຮືອນຢູ່ຄຸ້ມສະພາຍເໜືອ ທີ່ຂຶ້ນກັບບ້ານສະພາຍ, ບ້ານພັດທະນາປະຊາຊົນຢູ່ດີກິນດີຂອງເມືອງຊະນະສົມບູນ ກໍຄື ຄອບຄົວນາງ ເດັກສະດາ ສີວົງສາ, ຄອບຄົວທ້າວ ບຸນເຕີມ ຫຼວງຂຸນປານ ແລະ ຄອບຄົວທ້າວ ພູວັນ ປາລະມີ ເພື່ອບັນເທົາທຸກ, ຊ່ວຍເຫຼືອຢຽວຢາໃນຂັ້ນເບື້ອງຕົ້ນ. ເຊິ່ງເງິນທີ່ນຳມາມອບໃນຄັ້ງນີ້ ແມ່ນໄດ້ແບ່ງໃຫ້ຄອບຄົວລະ 5 ລ້ານກີບ, ໂດຍການກ່າວມອບຂອງທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ແລະ ຮັບໂດຍສາມຄອບຄົວປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມດ້ວຍການນຳຂອງເມືອງ, ອົງການປົກຄອງບ້ານດັ່ງກ່າວເຂົ້າຮ່ວມເປັນສັກຂີພະຍານ. ໂອກາດກ່າວມອບ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ກໍໄດ້ສະແດງຄວາມເສຍໃຈຕໍ່ເຫດການໄຟໄໝ້ໃນຄັ້ງນີ້ ແລະ ຮຽກຮ້ອງໃຫ້ຄອບຄົວຜູ້ທີ່ຖືກເຄາະຮ້າຍ ຈົ່ງມີສະຕິ ແລະ ສືບຕໍ່ສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງ ແລະ ຮຽກຮ້ອງໃຫ້ອົງການປົກຄອງບ້ານ, ພໍ່ແມ່ປະຊາຊົນ ຈົ່ງມີຄວາມສາມັກຄີ, ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນ. ທັງນີ້ກໍເພື່ອເຮັດໃຫ້ຄອບຄົວທີ່ໄດ້ຮັບຜົນກະທົບກັບມາໃຊ້ຊີວິດຢ່າງເປັນປົກກະຕິໂດຍໄວ. ເຊິ່ງພິທີມອບໄດ້ມີຂຶ້ນໃນຕອນບ່າຍຂອງວັນທີ 21 ພຶດສະພາ ທີ່ຫ້ອງການບ້ານດັ່ງກ່າວ.